ສະບາຍດີ. ມື້ນີ້ພໍ່ໃຫຍ່ໂນພາເບິ່ງຟາມເຫັດ. ນີ້ເຫັດທີ່ເຮົາເກັບໄປມື້ເຊົ້າແລ້ວເນາະ ສົ່ງຕະຫຼາດ. ອັນນີ້ກຳລັງອອກໃໝ່ ມື້ອື່ນເຊົ້າໄດ້ເກັບ. ດອກຍັງນ້ອຍຢູ່ເນາະ. ວິທີເກັບຮັກສາ ວິທີຮັກສາມັນ ນີ້ເບິ່ງໃນລັອດນີ້ ລັອດນີ້ມັນດອກສີດຳລ້ວນໆເນາະ ສີດຳແລ້ວກະສີຄຣີມ. ລັອດນີ້ລະແມ່ນສີດຳ. ວິທີເກັບຮັກສາກໍງ່າຍໆເນາະ ຂໍຢ່າໃຫ້ພື້ນແຫ້ງ ໃຫ້ຊຸ່ມຕະຫຼອດ. ຫ້ອງນີ້ກໍມີ ຫ້ອງນີ້ແມ່ນຫ້ອງຄາຣາໂອເກະເນາະ ແຕ່ວ່າຕ້ອງໄດ້ເອົາເຫັດມາໄວ້ກ່ອນ. ຊິພາໄປຊົມດອກສີຂາວ. ດອກສີຂາວນີ້ຖອດປອກແລ້ວເນາະ. ໃກ້ຈະເບິດຄອດມັນແລ້ວ. ງ່າຍໆ ເສດຖະກິດພໍພຽງ ຢູ່ແບບມີຄວາມສຸກ ບໍ່ຈຳເປັນຕ້ອງຫຼູຫຼາ ພໍຢູ່ພໍກິນພໍພຽງ. ອັນນີ້ໃຫ້ເລາະເບິ່ງຟາມຊື່ໆນະ. ອັນນີ້ຟາມເຫັດຢູ່ບ້ານ. ດຽວມື້ໜ້າ ຄລິບໜ້າຈະພາໄປເບິ່ງຟາມຈິງໆຢູ່ພຸ້ນ. ອັນນີ້ດອກເຮົາທີ່ເກັບມື້ເຊົ້າເນາະ ດອກເບີເລີກ້ານໃຫຍ່ໆເລີຍ. ສັງເກດເຫັນເນາະ ຂະໜາດເທົ່າກັບນິ້ວຊີ້ເລີຍ ໃຫຍ່. ວິທີເກັບຮັກສາງ່າຍໆ ວິທີອະນາໄມກໍງ່າຍໆ ເຮົາຕ້ອງຮູ້. ຄລິບໜ້າຈະບອກວິທີເກັບຮັກສາເນາະ. ໄປແລ້ວນະ ບາຍບາຍ. ຄລິບໜ້າຈະພາໃຫ້ເບິ່ງອີກເດີ.